ສະບາຍດີພໍ່ແມ່ພີ່ນ້ອງ ພົບກັບເບົາແຫຼອີກແລ້ວ. ສະບາຍດີສາວນາງ. ສະບາຍດີ. ປາດໂທ້ ມາຫຼິ້ນນຳພໍ່ໃຫຍ່ກ່ອນເນາະ. ແມ່ນ. ຂຶ້ນນັ່ງໄດ້ບໍ່ນີ້ເດ້. ສະບາຍດີພໍ່ໃຫຍ່. ສະບາຍດີ. ໂອ້ ໄດ້ສາວນາງມາຮຽງ ຫຍັບເຂົ້າມານາງ ມາຮຽງ ອັນ ຂ້ອຍຊິເອົາຂາຂາຍນີ້ ລອງເບິ່ງນີ້. ມື້ນີ້ກໍມານຳ ອ້າຍໜອມມານຳເນາະ. ສະບາຍດີເດີອ້າຍໜອມ. ອໍ ທີມງານມາສອງສາມຄົນ ພໍ່ແມ່ພີ່ນ້ອງເອີຍ. ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ບໍ່ ແຕ່ອັນນັ້ນຢູ່ເດ້ພໍ່ໃຫຍ່ເນາະ ຄົນໂທມາຫາລາວໄດ໋ຫາ. ອັນ ພຸ້ນ ໂທມາແຕ່ອຸບົນພຸ້ນ. ເອີຍ ມີຫຍັງ? ສະບາຍດີ ແນວໃດ ອັນ ກໍນອນນີ້ແຫຼະ ມັນຮ້ອນ ກໍເລີຍນອນຢູ່ໃນຫ້ອງແອນີ້. ເປັນຈັ່ງໃດ? ອັນສະມາຊິກເຈົ້ານັ້ນວ່າຊິ ອັນ ຝາກເງິນມາໃຫ້ອັນຊາວຫຼ້ານ້ອຍກັບເບົາສີລັດຢູ່ພຸ້ນໄດ໋ ມາໃຫ້ຂ້ອຍນັ້ນ. ຂ້ອຍໄປ ເຈົ້າບໍ່ເຂົ້າໃຈອະ ຕູ້ກ່ອນ. ເຈົ້າ. ເຈົ້າບໍ່ເຂົ້າໃຈຄວາມໝາຍນະ. ແກເວົ້າໃຫ້ຂ້ອຍຟັງວ່າ ຕູ້ກ່ອນຄືໂງ່ແທ້ວ່າຊັ້ນນະ. ໄປສົ່ງໄອ້ນັ້ນມາໃຫ້ ກໍຄືວ່າເອົາເບີບັນຊີຂອງຮ້ານຄ້ານະ ເຂົ້າໃຈບໍ່? ເຈົ້າ. ເບີບັນຊີຮ້ານຄ້ານະ ຮ້ານຄ້າໝ່ອງໃດເຂົາກໍມີເບີບັນຊີ ຮ້ານທອງຮ້ານຫຍັງມີເບິດ. ເຈົ້າໄປຂໍເບີບັນຊີເຂົາ ແລ້ວກໍເອົາເບີບັນຊີນະໄວ້ກັບເຈົ້າ. ບັດທີນີ້ເຂົາສົ່ງມາ ເຂົາສົ່ງສະລິບເຂົ້າໄປເລີຍ ມັນກໍຊິມີໄອ້ສະລິບເງິນເດືອນສົ່ງເຂົ້າໄປຫາເຈົ້າ. ເຈົ້າກໍເອົາໂຕສະລິບນະມາຂຶ້ນເງິນກັບຮ້ານຄ້ານັ້ນ. ສົ່ງໃນ QR. ເຂົ້າໃຈບໍ່? ແມ່ນ ແມ່ນລະ. ແຕ່ເຈົ້າເຮັດບໍ່ໄດ້. ຂ້ອຍໄປແລ້ວ ຂ້ອຍໄປແລ້ວ ມື້ນີ້ນະ ຂ້ອຍສົ່ງບິນໄປໃຫ້ແລ້ວ ລາວເພິ່ນວ່າ ຈັກເວົ້າອັນໃດ ຊຸມສີ່ຊຸມຫ້າ ຈົນຂ້ອຍ ຢ່າ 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 ຂ້ອຍວ່າຢ່າຊະ. ບໍ່ ຄັນເຈົ້າ ແມ່ນ ມັນເຂົ້າບໍ່ໄດ້ ມັນເປັນ QR code ມັນບໍ່ແມ່ນບັນຊີ ເຂົ້າໃຈບໍ່? ມັນສົ່ງຮ້ານຄ້າໄດ້ ຄືຂ້ອຍນີ້ສົ່ງໄດ້ ຂ້ອຍກໍມີ. ມັນຕ້ອງເອົາບັນຊີທະນາຄານ ທະນາຄານໃດ ສາຂາໃດກໍແລ້ວແຕ່ ແຕ່ໃຫ້ເຈົ້າຈຳໝາຍເລກທະນາຄານໄວ້. ພໍເຂົາໂອນໄປປັບເນີ້ຍ ມັນຊິເດ້ງເຂົ້າບັນຊີ ເຂົ້າໂທລະສັບເຈົ້າ. ເຈົ້າກໍໄປເບີກເອົາ ເຈົ້າໄປເບີກເອົາ ເອົາອັນເນີ້ຍໄປຍື່ນ ໝ່ອງທີ່ເຂົາ ແລ້ວວ່າ ເປີດນະ ໝ່ອງທີ່ ເວົ້າວ່າຂ້ອຍເຮັດບໍ່ໄດ້ແຫຼະ ຂ້ອຍກໍຢ່າ ຢ່າຊະ ຂ້ອຍວ່າ ໃຫ້ຂ້ອຍ ເຈົ້າໄປແລກເງິນເອົາໝ່ອງຫັ້ນນະ. ເຂົ້າໃຈບໍ່ນີ້? ເພິ່ນລະຊິສົ່ງໃຫ້ຊາວຫຼ້ານ້ອຍກັບເບົາສີລັດ ຈັ່ງມາສົ່ງໃຫ້ຂ້ອຍແຫຼະ. ເຂົາໄປເອົາໃຫ້ເນາະ. ໃຫ້ໃຜກໍໃຫ້ນະ ຂ້ອຍວ່າໃຫ້ຍາຄູຢູ່ນະວັດກໍຢ່າດອກ ຄະແນນເອົາມາໃຫ້ຂ້ອຍແລ້ວໂອເຄໂລດນະ ຂ້ອຍບໍ່ມີບັນຫາຫຍັງເດີ. ເຈົ້າເວົ້າບໍ່ຮູ້ເລື່ອງວ່າຊັ້ນວ່າ ຄັນໂທມາຫາເຈົ້າ ເຈົ້າອະທິບາຍໃຫ້ເພິ່ນແດ່ເດີວ່າຊັ້ນວ່າ. ເພິ່ນວ່າສົ່ງໄປໃຫ້ຊາວຫຼ້ານ້ອຍແຫຼະ ກໍເສຍຄ່ານ້ຳມັນລົດໃຫ້ລາວແດ່ ເສຍຫຍັງ ແລ້ວແຕ່ເຈົ້າແລ້ວອະ. ທະນາຄານນີ້ ແລ້ວທີນີ້ຢ່າງຮ້ານຄ້ານະ ເຂົາຮັບໂອນເດ້. ເງິນຊິຫຼວງຫຼາຍພຽງ ເຂົາສົ່ງມາແຕ່ສະຫະລັດມາໃຫ້ຂ້ອຍ 10 ປາຍລ້ານ ກໍຄືວ່າບໍ່ໄດ້ພໍຮອດ 10 ນາທີ ກໍຮອດມືຂ້ອຍປັບໂລດ. ອັນນີ້ບັດຂ້ອຍໄປສົ່ງອັນເລກບັນຊີໃຫ້ ເພິ່ນວ່າຈັ່ງນັ້ນແນວນີ້ ຢ່າຊະ ຂ້ອຍວ່າຢ່າ ຢ່າ ຢ່າ. ມັນບໍ່ແມ່ນເລກບັນຊີທີ່ເອົາມາໃຫ້ ມັນເປັນ QR code. QR. ຕ້ອງຕາມຮ້ານຄ້າກໍໄດ້ ຈະບໍ່ຕ້ອງເຂົ້າທະນາຄານເລີຍ. ອັນນັ້ນໃດ QR ຈະບໍ່ຕ້ອງເຂົ້າທະນາຄານ. ມັນເປັນ QR code ຈະເວົ້າໃຫ້ຂ້ອຍຟັງອະ ມັນບໍ່ແມ່ນໝາຍເລກບັນຊີ. ບໍ່ ຈັກແລ້ວລະ ຂ້ອຍເຄີຍໄປສົ່ງແຕ່ໃນຫັ້ນ. ເຂົາຝາກມາໃຫ້ຂ້ອຍກໍຝາກມາໃນຫັ້ນ ຂ້ອຍກໍໄປເອົາຈັກເທື່ອເທື່ອ. ໝາຍເລກບັນຊີຂຶ້ນມາທີ່ນະ. ຂ້ອຍກໍບໍ່ຮູ້. ແກກໍເລີຍຫົວເສຍເລີຍ ແກບອກໄມ່ທຳ ໄມ່ທຳແມ່ມແລ້ວ ຊັ້ນວ່າ. ເສຍເລີຍເນາະ ຄົນບໍ່ເຂົ້າໃຈກັນເນາະ. ຄົນບໍ່ເຂົ້າໃຈກັນ. ໂອເຄເດີ ໂອເຄເດີ ໂອເຄເດີ. ເພິ່ນບອກຂ້ອຍນະວ່າ ຖາມຄຸນຕຳຫຼວດນັ້ນເດີ ເພິ່ນວ່າ ເພິ່ນໃຫ້ຂ້ອຍຖາມເຈົ້ານະ. ຂ້ອຍເລີຍ ໂອ້ ບໍ່ມີບັນຫາດອກວ່າ ຄຸນຕຳຫຼວດກັບຂ້ອຍນັ້ນ. ໂອເຄເດີ ດຽວມີໂທລະສັບເຂົ້າມາເດີ. ເຈົ້າ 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 ເຈົ້າ. ເຈົ້າ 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 ເອົາ ເຈົ້າກົດຖິ້ມເລີຍ. ໄດ້ບໍ່ໃຫຍ່ ໂອນເງິນມາໃຊ່ບໍ່ພໍ່ໃຫຍ່? ເຂົາຊິໂອນເງິນມາໃຫ້. ໂອນມາທາງ QR code ແມ່ນແລ້ວ. ເຂົາບໍ່ໄດ້ໂອນໄປທາງເລກບັນຊີ. ອັນຂ້ອຍອັນສົ່ງອັນນັ້ນໄປ ອັນສົ່ງຊາວນາງໄປໃຫ້ ຮູ້ຈັກໄດ໋ ຕຳຫຼວດນີ້ນະ ມື້ນັ້ນນະ. ເອົາ ຊາວນາງລາວອັນນີ້ນະ ເຄີຍໄປຫາເຈົ້າຢູ່ເລື້ອຍໆ ລາວວ່າ. ບໍ່ ພໍ່ໃຫຍ່ ເຂົາຊິໂອນເງິນມາໃຫ້ຫັ້ນລະວ່ານີ້. ຊິໂອນມາໃຫ້ຂ້ອຍ. ໂອນມາແຕ່ສະຫະລັດພຸ້ນ. ປໍ ບາດນີ້ຊິມາແຕ່ງກັບຊາວນາງແລ້ວ. ບາດນີ້ມັນເປັນອັນ ແຕ່ງກັບຊາວນາງ ມັນເປັນ ສອງຕໍ່ ໂອນມາ ເມືອງໄທແມ່ນບໍ່? ແລ້ວໄທແລ້ວໂອນມາລາວອີກຫັ້ນນາ. ທີ່ດອກ. ບາງເທື່ອເຮົາເຮັດບໍ່ເປັນ ໃຫ້ເຂົາເຮັດໄປຊັ້ນນະ. ເຮົາກໍຍັງບໍ່ຈັກແນວເອົາເລີຍພໍ່ໃຫຍ່. ຍັງບໍ່ເຄີຍເອົາຈັກເທື່ອເດ້. ເອົາຫຍັງ? ເອົາເງິນ. ໂອນເຂົ້າມານີ້. ຍັງບໍ່ເຄີຍ. ນີ້ເດ້ ນີ້ ນີ້ ນີ້ສະບາຍເດ້ ເອົານີ້ໃນ ໃສພໍ່ໃຫຍ່? ຜູ້ນີ້ແຫຼະຊິໂອນມາແຕ່ສະຫະລັດນະ. ໂອ້ ປາ ຄົນນີ້ແຫຼະ ໂຕ ເນາະ ໂອນມາໃຫ້ອັນ ຄົນມີເງິນເດ້ເນາະພໍ່ໃຫຍ່. ໂອ້ຍ ມັນກໍມີນັ້ນແຫຼະ ແປວ່າຖືກຕ້ອງກັນກັບເພິ່ນແລ້ວ ວ່າຖືກສະເປັກແລ້ວນັ້ນ ບໍ່ໄດ້ຍາກ ຄືກັນກັບຊາວລານ້ອຍນີ້ແຫຼະ ໂອນມາໃຫ້ເລີຍໆນະ. ເດືອນໜຶ່ງ 200-300 ວ່າ ໂອນມາໃຫ້ຊາວລານ້ອຍນະໄດ໋. ເຂົາເວົ້າເອງເຂົາໄດ໋ນີ້ນະ. ແຕ່ວ່າຂ້ອຍກໍຍັງບໍ່ໄດ້ຮູ້ດອກ ຟັງເບິ່ງຊາວລານ້ອຍເອົາ ນີ້ເດ້ ອັນເພິ່ນໃຫ້ຂ້ອຍຊູຜູ້ນີ້ແຫຼະໄປໃຫ້ນີ້ເດ້ນີ້. ອັນຜູ້ສາວຜູ້ນີ້ນະ ຄົນໃນເຊໂນເຮົານີ້ໄດ໋. ເອົາເລີຍ. ຄົນໃນເຊໂນນີ້ໄດ໋ ດຽວນີ້ໄດ໋ ບໍ່ແມ່ນຄົນໄກໄດ໋. ຜູ້ນີ້ລະມັກນັ້ນ ຜູ້ຢູ່ສະຫະລັດນີ້ ລະມັກຄົນນີ້. ເພິ່ນມັກຄົນຢູ່ເຊໂນ. ມັກຄົນເຊໂນນີ້ ໄດ້ເວົ້າກັນຜ່ານມາແລ້ວ. ໄປຈີບໄດ້ແຕ່ດົນແລ້ວ. ນີ້ນະ ໄດ້ເວົ້າໄດ້ຄຸຍກັນມາແລ້ວ ບາດນີ້ແຫຼະ ແຕ່ວ່າເພິ່ນຢາກໄດ້ອັນຜູ້ເກົ່າເພິ່ນນີ້ນະ. ເພິ່ນຢາກໄດ້ ເພິ່ນຢາກຂໍ ເພິ່ນຢາກແຕ່ງເອົາຂ້າງໃນ. ຊິໄປແຕ່ງເອົາ. ປາດ ແຕ່ຖ້າວ່າຜູ້ນີ້ອັນຕົກລົງແລ້ວ ແລ້ວເຂົາວ່າມັນບໍ່ໄດ້ ເຂົາວ່າເອົາໄປເມືອງນອກນັ້ນ. ອັນເອົາຜູ້ສາວເມືອງລາວນີ້ໄປເມືອງນອກນັ້ນບໍ່ໄດ້. ແມ່ນ ບໍ່ໄດ້ ລາວຊິເຮັດອັນເອົາອັນນັ້ນເອົານາ ແຕ່ລາວວ່າຊິ ແປວ່າປີລະເທື່ອລະໄດ້ລົງມາຢາມນັ້ນ. ເຮັດບັດສະປອດ ເຮັດວີຊາເນາະ. ມາເຮັດແນວນັ້ນເອົາ. ກໍໄດ້ຄືກັນນັ້ນແຫຼະ ບໍ່ຍາກດອກ. ຊາວນາງກໍຊິເອົາເນາະນາງ. ແມ່ນ. ເອົາຊາວນານະ. ອັນປີລະເທື່ອເນາະ ເຈົ້າຊິມາເຫິງບໍ່ໄດ້ ຢ່າງຂ້ອຍກໍໄດ້ລູກຜູ້ໜຶ່ງແມ່ນບໍ່? ເງິນບັດ ໄດ້ເລີຍເດ້ຂ້ອຍ. ເປັນໄດຈ້ະ ບໍ່ຊາວນາງ ມາຢ້ຽມຢາມພໍ່ໃຫຍ່ບໍ່ມື້ນີ້ຮະ? ແມ່ນ. ເຈົ້າຊິເອົາບໍ່ນາງຜົວຝຣັ່ງ? ບໍ່ເອົາແລ້ວ ເອົາເຈົ້າແລ້ວ ຄັນຊິເອົາຜົວຝຣັ່ງເນາະ ໄປຫາເຈົ້າ. ບໍ່ ຢາກໄດ້ພໍ່ໃຫຍ່ເດ້ ຢ້ານວ່າເຈົ້າຢາກໄດ້ຂອງຝຣັ່ງ. ບໍ່ເອົາເນາະ ຊິເອົາຂ້ອຍເນາະ. ແມ່ນ. ເອົາຂ້ອຍແລ້ວກໍເອົາ ບໍ່ເປັນຫຍັງ. ໂອ້ ເພິ່ນເງິນຝາກມາແຕ່ສະຫະລັດ ຊິບໍ່ແຕ່ງກັບຊາວນາງຢູ່ບໍ່ພໍ່ໃຫຍ່? ພໍ່ໃຫຍ່ໄດ້ແຕ່ຍິ້ມ. ເພິ່ນຂາຍສູດຂ້ອຍນະ 2,655,000 ແລ້ວຂ້ອຍໄປສົ່ງບິນໃຫ້ມື້ນີ້ນະ ເພິ່ນພັດວ່າຈັກແມ່ນບິນວ່າໃດ ຂໍເວົ້ານະ. ບໍ່ແມ່ນບິນນະນີ້ນະ ຄັນບິນມັນຢູ່ທະນາຄານພຸ້ນ ເພາະວ່າ ອ້າວ ບໍ່ແມ່ນ ເຂົາສົ່ງທາງ QR ເຂົາສົ່ງໄປຕາມຮ້ານຄ້າ. ບໍ່ສົ່ງມາທາງເລກ ຂ້ອຍລະບໍ່ເຄີຍ ອັນໄປສົ່ງບິນຢູ່ທະນາຄານນັ້ນ. ກໍເປັນກໍໃຫ້ຜູ້ເປັນເຮັດໃຫ້ແລ້ວກໍໄດ້ ພໍ່ໃຫຍ່ ບໍ່ຍາກ. ໃຫ້ຊາວລານ້ອຍເຮັດໃຫ້ແລ້ວດີແລ້ວ. ຊາວລານ້ອຍຊິເອົາມາໃຫ້ບັດນີ້ ໂອ້ຍ ມັນກໍດີແລ້ວ. ເພິ່ນວ່າ ໂອ້ຍ ເພິ່ນວ່າ ຂ້ອຍນັ້ນສົ່ງໃຫ້ຊາວລານ້ອຍໄປໃຫ້ເຈົ້າ ບັດເສຍຄ່ານ້ຳມັນລົດໃຫ້ລາວອີກ. ໂອ້ ກໍແລ້ວແຕ່ເຈົ້າແຫຼະເນາະ. ສົ່ງມາໃຫ້ຂ້ອຍບັດ ຄືມື້ນັ້ນແຫຼະ ຂ້ອຍວ່າ ຂ້ອຍຊິອອກໄປໂອນອັນນັ້ນໃຫ້ວ່າ ແລ້ວຂ້ອຍຂໍແດ່ເດີ ຫວ່າງ 1,500 ວ່າ. ອ້າວ ເພິ່ນວ່າເສຍໄປອີກແລ້ວ. ອ້າວ ບໍ່ມີແຕ່ຢ້ານເສຍ. ຂ້ອຍໄປນັ່ງອັນ ຂຶ້ນໄປເຊໂປນເມືອງນອງ ໄປສີ່ມື້ເສຍ 6 ລ້ານ ຂ້ອຍກໍຍັງເສຍ ໄດ້ພຽງຊັ້ນເນາະ ບໍ່ແຫຼະ ໄປກໍບໍ່ແຫຼະນີ້. ເສຍໄປຊື່ບໍ່ພໍ່ໃຫຍ່? ແຂນກໍບໍ່ໄດ້ຈັບບໍ່ພໍ່ໃຫຍ່? ຫຼືວ່າໄດ້ຈັບຢູ່ບໍ່? ບໍ່ໄດ້ຈັບຫົວແຂນເຂົາ. ເຫັນແຕ່ບ່າວຄຳໝັ້ນແຫຼະ ອຸ້ມແມ່ນບໍ່ ມາໃສ່ຕັກຂ້ອຍ. ອຸ້ມຜູ້ສາວມາ ເອົາມານັ່ງເບື້ອງນີ້ ເບື້ອງນີ້ ຂ້ອຍເອົາມືຂ້ອຍກອດຄໍເຂົາແມ່ນບໍ່ ດົມແກ້ມ ເອົາຈ້ອງຜູ້ສາວມາໃສ່ ຄຳໝັ້ນເຮັດນະ. ເຮົາມັນບໍ່ເຄີຍເນາະ. ອາໂລ ເຮົາບໍ່ເຄີຍເຮັດແນວນັ້ນ ເຮົາລະອາຍແລ້ວບັດນີ້. ເຮົາບໍ່ກ້າເນາະພໍ່ໃຫຍ່ເນາະ. ບໍ່ກ້າແລ້ວບັດນີ້. ເຂົາພັດຍໍມາໃສ່ເນາະພໍ່ໃຫຍ່. ໝູ່ພັດຈ້ອງຄໍຜູ້ສາວມາໃສ່. ໂຍ ຈ້ອງກໍຈຳເປັນແລ້ວເນາະ ແມ່ນບໍ່? ຈຳເປັນ ຈຳກັນກັບອັນຫາບຊີ້ນໄປໃຫ້ເສືອແລ້ວແມ່ນບໍ່? ກໍດົມເລີຍແຫຼະເນາະ. ສວບກັບເລີຍເສືອ. ຄືກັນກັບອັນນີ້ແຫຼະນີ້ ຄືຊິຈ້ອງຊາວນາງມານີ້ ມາໃສ່ ຂ້ອຍກໍຊິດົມເລີຍແລ້ວນີ້. ນ້ຳລາຍຫຍັງ? ໃຫ້ບໍ່ຊາວນາງ ໃຫ້ຫອມບໍ່ຊາວນາງ? ບໍ່ຮູ້ແລ້ວເນາະ. ຍັງບໍ່ຮູ້ ຊາວນາງກໍຍັງບໍ່ຮູ້. ໂອ້ ກໍໄດ້ໃຫ້ຫອມແກ້ມນີ້ ບາໂທ ຢ້ານບໍ່ໃຫ້ເມືອຊ້ຳແລ້ວບັດນີ້ນະ. ຊິຈັບຈ້ອງເພິ່ນມ້ຽນນີ້ແຫຼະ. ເອົ້າ ບໍ່ພໍ່ໃຫຍ່ ມື້ນັ້ນຄືວ່າໄດ້ກິນ ຄືວ່າໄດ້ກິນມາຮອດໝາກພ້າວພຸ້ນ. ເອົ້າ ຖືກອີ່ຫຼີເດ້ ໝາກພ້າວກາບມັນ. ປາ ເຈົ້າວ່າໃຜມານີ້ຈັກຄົນແລ້ວ ກໍບໍ່ໄດ້ກິນໝາກພ້າວຂ້ອຍ. ຊາວນາງມານີ້ ຈັກຄວາມຮັກຄວາມແພງຊ່ຳໃດແມ່ນບໍ່ ເອົາໝາກພ້າວໃຫ້ກິນ. ເອົາໃຫ້ອີກສອງໜ່ວຍ ເອົາເມືອເຮັດຂະໜົມ. ປາ ຫັ້ນເດ້ ໂຕ ເຖິງໃຫ້ກິນ ເຖິງໃຫ້ເອົາເມືອ ກັບຂະໜົມທ້າວບ່າວໜອມຫັ້ນ. ເອົາຂະໜົມມາໃຫ້ຂ້ອຍ ຂະໜົມໝອກສອງອັນ ສອງອັນຊ່ຳນີ້ແຫຼະ. ຂ້ອຍກໍກິນນະ ສອງງີມ ຈັກລາວເອົາຫຍັງໃສ່ແຊບອີ່ຫຼີໃດ. ປາດ ຄືຊິມີແນວໃສ່ຫັ້ນແຫຼະ. ບໍ່ ໃຈລະມັງ. ອ້າວ ສາວນາງເນາະ ມີແຕ່ຂະລົມຕະຫຼອດສາວນາງເນາະ. ເຮັດໃຫ້ພໍ່ໃຫຍ່ຕົກ ອັນນັ້ນແຫຼະ ຢ້ານຊິຕະຕ້ອຍຫັ້ນ ອັນນັ້ນອັນນີ້ໃສ່ແນວ